ຫຼັງຈາກກິນເຂົ້າກິນນ້ຳແລ້ວກະຊິຫາອອກໄຕ່ຕາຕໍ່ທຸກຄົນເອີຍ. ອອກຫາເລາະຈັບກົບເນາະ ເພາະວ່າຝົນຕົກກາງເວັນນີ້. ໄປກັບທີມງານຄືເກົ່າຫັ້ນແຫຼະທຸກຄົນ. ໄປກັບຫົວໜ້າໃຫຍ່ ແລ້ວກະພານທອງ ພານຕ້ອມ ແລ້ວກະບ່າວເປົາເອງ ແລ້ວກະແມ່ທັບກຸ້ງທຸກຄົນ. ໄປເບິ່ງໄປລຸ້ນເບິ່ງນຳກັນເນາະ ຈັກຊິໝານບໍ່ໝານໃນຄ່ຳຄືນນີ້ກະຖືວ່າຝົນຕົກນີ້ກະແຮງເຕີບທຸກຄົນເອີຍ. ພຸ້ນແຫຼະ ເຮົາກະຊິເລາະໄປທາງດ່ານຕາເວັນພຸ້ນເນາະ. ໃສສະໂດດວັນນີ້ນີ້. ຮຽບຮ້ອຍ. ເອົາ ຕອນນີ້ກໍແຍກກັນໄປແລ້ວທຸກຄົນເອີຍ. ພານທອງກໍໄປກັບຫົວໜ້າໃຫຍ່ເນາະ ສ່ວນບ່າວເປົາ ແລ້ວກະແມ່ທັບກຸ້ງ ພານຕ້ອມໄປນຳກັນພຸ້ນແຫຼະ. ໄປຖ້າເພິ່ນຢູ່ໂບກເຕ້ ຢູ່ໃສຊິຮ້ອງອຶ່ງອ່າງອຶ່ງອ່າງ. ໂອ້ ເນາະ ໂອ້ ຖ້າລົງໄປກໍມຸດ ມຸດປິດບາດນີ້. ນີ້ ພວກກົບພວກອຶ່ງນີ້ກໍຫຼາຍທຸກຄົນເອີຍ ແຕ່ວ່າເຮົານີ້ບໍ່ສາມາດຊິເອົາມັນໄດ້ເນາະ. ຖ້າຍ່າງລົງໄປຫາມັນປຸບນີ້ ມັນກະແວບທ້ອງ ແລ້ວກໍມັນກໍມຸດນ້ຳເລີຍ ແຕ່ວ່າອຶ່ງເນາະ. ສອງໂຕບາດດຽວເລີຍທຸກຄົນ ມັນໂຄ້ມກັນເນາະ. ຮ້ອງຢູ່ໃສ ອືອ່າງ ອືອ່າງ. ໂອ້ ພໍແຕ່ເຮົາລົງມານີ້ມັນມຸດຕອກທຸກຄົນເລີຍ. ເອົາ ມຸດໄປຊິງົມ. ໂອ້ ຈະມາຖາມເລິກແທ້ ຕົກບໍ່ເຖິງດອກ. ຄິດວ່າໄດ້ໜ້ອຍທຸກຄົນເອີຍ ໂອ້ຍ ຫຼາຍເຕີບເນາະ. ຕອນນີ້ກໍມີຢູ່ປະມານ 30-40 ໂຕນະ ແລ້ວກໍເຮົາກໍຊິຖ້າທີມງານເຮົາມາສົມທົບອີກເນາະ. ເອົາ ມີແຕ່ວ່າເຮົາຊິຖ້າທີມງານຢູ່ນີ້ທຸກຄົນ ເພາະວ່າຕອນເຮົາແຍກກັນ ຫົວໜ້າໃຫຍ່ກັບພານທອງແທ້ເພິ່ນວ່າໃຫ້ມາຖ້າຢູ່ໂບກເຕີຍເນາະ. ເອົາ ທີມງານກໍມາຮອດແລ້ວທຸກຄົນເອີຍ ເພິ່ນກໍໝານຂະໜາດ ຈົນວ່າເຫຼືອຖົງຢາງເນາະ ຈົນວ່າໃສ່ອັນນີ້ເຊືອກຜູກເອົາ. ໂອ້ ມີແຕ່ກົບ ໂອ້ຍ ພິລຶກທຸກຄົນເອີຍ. ໂອ້ ຜູ້ທີ່ເຄິ່ງກໍຂອງຮ້ອຍເນາະ. ນີ້ ໃສ່ເລີຍ ໂອ້ ຈົນຍໍບໍ່ຂຶ້ນ ໂພດ ເອົາ ພານກຸ້ງແລະລັບຕໍ່ບາດນີ້. ມີແຕ່ກົບທຸກຄົນເອີຍ ອຶ່ງກໍບໍ່ຄ່ອຍໄດ້ຈັບດອກເນາະນີ້. ໂອ້ ເອົາ ເອົາ ໄປຕໍ່ທຸກຄົນບາດນີ້ ເພາະວ່າເດືອນກໍເລີ່ມຕົກແລ້ວ ເດືອນກໍຕົກແລ້ວນະ. ເອົາ ເດີນທາງຕໍ່ທຸກຄົນບາດນີ້. ເຄື່ອງຂອງເຮົາກໍພຸ້ນແຫຼະ ຊິເອົາໄປໄວ້ຢູ່ຖ້ຳຜີຫຼອກພຸ້ນແຫຼະ ແລ້ວກໍຊິອອກຫາເລາະໄຕ່ຕານະ ເພາະວ່າເດືອນມັນກຳລັງຕົກເນາະ. ນີ້ ຮຽບຮ້ອຍ. ໂອ້ ໄປແລ້ວ ໄປແລ້ວ. ອັນນີ້ ອັນນີ້ ຈັບເອົາສອງໂຕນີ້. ຂາລະບໍ່? ອ້າວ ມີແຕ່ກົບທຸກຄົນ ໜຶ່ງ ສອງ ສາມ ສີ່. ປາໂທ້ ໂຕນີ້ຊິແມ່ນໂຕໃຫຍ່ຂະໜາດທຸກຄົນເດີ. ນີ້ ໂດດເຂົ້າຖ້ຳເລີຍທຸກຄົນ. ຕອນນີ້ເຮົາກໍກັບມາຮອດບ່ອນທີ່ເຮົາເອົາເຄື່ອງເອົາຂອງໄວ້ເນາະ ກໍຄືຖ້ຳຜີຫຼອກ. ມີແຕ່ເຮົາຊິພັກຜ່ອນກ່ອນ. ໂອ້ ເມື່ອຍທຸກຄົນເອີຍ ເລາະຈົນຮອດຕີ 3 ບໍ່ພໍອີ່ຫຍັງທຸກຄົນເອີຍ. ກຳລັງນອນຕື່ນທຸກຄົນເອີຍ. ໂອ້ຍ ເມື່ອຍຂະໜາດ ຕອນນີ້ກໍສວຍແຫຼະ. ໄປ ມີແຕ່ເລາະກັບຖຽງນາເຮົາພຸ້ນແຫຼະ. ເພື່ອຊິຮອດຖຽງນີ້ກໍບໍ່ແມ່ນຂອງຂ້ອຍທຸກຄົນເອີຍ ພິລຶກ. ເອົາ ຕອນນີ້ກໍມາຮອດຖຽງແລ້ວທຸກຄົນເອີຍ. ໂອ້ ທີມງານກໍມາເບິດແລ້ວ. ອີສັງ ກະສອບອີສັງລະນີ້? ອຶ່ງ ສອບອຶ່ງ. ໂອ້ ສອບກົບທີ່ເຮົາໄດ້ມາເນາະ. ໂອ້ ອັນນີ້ກໍເປັນໄອ້ແມງກາກທີ່ພານໃຫຍ່ເພິ່ນໄດ້ມາເມື່ອວານນີ້. ໂອ້ຍ ໂຕບັກໃຫຍ່ເລີຍທຸກຄົນ. ໂອ້ຍ ບໍ່ແມ່ນລົ້ມແລ້ວບໍ່ນີ້? ໂອ້ ຍັງຢູ່ເນາະ. ນີ້ ໂຕນີ້ກໍທີມງານເຮົາໄດ້ເມື່ອວານນີ້ ແຕ່ວ່າໜ້ອຍກວ່າຂອງທີມງານພານໃຫຍ່ເນາະ ເພາະວ່າເຮົາແຍກກັນໄປນະ. ເອົາ ສອງ ສີ່ ຫົກ ແປດ 10 24 26 28 ຜູ້ໃດຊິໄປກ່ອນ ກິນກ່ອນ 30 74 76 78 80 81 82 84 85 ລວມແລ້ວ ແຕ່ໂຕເປັນ ໂຕຕາຍບໍ່ນັບ 88 ໂຕ. ໂອ້ ສະເພາະໜັກເນາະ. ເອົາ ໄປຕໍ່ທຸກຄົນເອີຍ. ຫຼັງຈາກກິນເຂົ້າກິນນ້ຳແລ້ວ ທີມງານເຮົາກະພານ້ອງໝາອອກຫາຂົ້ວເນາະ. ມື້ນີ້ກະຄືແບ່ງອອກເປັນສາມທີມງານທຸກຄົນ ຄືບ່າວເປົາກໍໄປກັບພານທອງ ສ່ວນພານຕ້ອມກໍໄປກັບຫົວໜ້າໃຫຍ່ເນາະ ພານກຸ້ງ ແລ້ວກະພານແອ ແລ້ວກະພານໃຫຍ່ກໍໄປນຳກັນ. ໜຶ່ງມາເຮົາກໍຢາກຮູ້ວ່ານ້ອງໝາເຮົານີ້ມັນຊິຂົ້ວໄດ້ສ່ຳໃດເນາະ ກໍເລີຍແຍກກັນອອກເປັນສາມທີມ. ໄປລຸ້ນເບິ່ງນຳກັນຫັ້ນແຫຼະທຸກຄົນເອີຍ ເພາະວ່າມື້ວານນີ້ຄືເຮົາອອກຂົ້ວນີ້ກະມັນບໍ່ຄ່ອຍແດດປານໃດ ແລ້ວກະຄືແມງກາກນີ້ມັນກໍບໍ່ຄ່ອຍລົງເນາະ ລົງມັນກໍລົງຫາກິນແຖວໃກ້ໆ ແຕ່ວ່າມື້ນີ້ກໍແດດດີທຸກຄົນເອີຍ. ແຕ່ວ່າເສຍຢ່າງໜຶ່ງເນາະ ເສຍແຕ່ມັນລົ້ມທຸກຄົນ. ຖ້າວ່າມັນລົ້ມນີ້ຫາ ນ້ອງໝາເຮົານີ້ກະ ມັນກະຊິຈັບກິນຍາກເນາະ. ເອົາ ຂຶ້ນຕົ້ນໄມ້ເລີຍທຸກຄົນເອີຍ. ນີ້ ນ້ອງໝາເຮົາມັນໄດ້ກິນ ແລ່ນຂຶ້ນເທິງເລີຍ. ໂຄນຕ່ຳໆນີ້ຕົວະ. ໂອ້ ບໍ່ຫັກດອກ. ຄ້ອງກໍຄ້ອງບໍ່ໄດ້ບໍ່? ມີດກໍມີດໜ້ອຍເນາະ. ຕ້ອງວາງໆເດ້. ປາດກໍປາດໜ້ອຍໆ ຫົວປາດໄມ້ກໍຍັງຂາດ. ນີ້ ຮຽບຮ້ອຍທຸກຄົນ ເອົາລົງມາໄດ້ແລ້ວເນາະ. ໝານ ແຕ້ມແລກຂອງເຮົາ ໂຕກໍບໍ່ໃຫຍ່ປານໃດທຸກຄົນເອີຍ. ອອກມາກໍບໍ່ໄກປານໃດຈາກຖຽງເນາະ ມາກໍພໍດີນ້ອງໝາມັນໄລ່ຂຶ້ນຕົ້ນໄມ້. ເອົາ ໝານແລ້ວ ໝານແລ້ວບັດນີ້ ໄປ. ໂອ້ ເອົາຂະໜາດທຸກຄົນເອີຍ. ຝົນນີ້ຊິຕົກອີກ ຝົນນີ້. ບໍ່ວ່າແຕ່ນ້ອງໝາລະ ໂຕນນ້ຳ ຄົນກໍຊິໂຕນຄືກັນແຫຼະແນວນີ້. ໂອ້ ຈະແມ່ນຮ້ອນ. ນ້ອງໝາເຮົາຍຳອີກແລ້ວທຸກຄົນ. ໂອ້ຍ ເຂົ້າຮູອີກແລ້ວທຸກຄົນເອີຍ. ສອງສາມໂຕແຫຼະ ມັນໄອ້ນີ້ໄລ່ມານີ້. ພຸ້ນ ມັນໄລ່ມາແຕ່ພຸ້ນ ໄລ່ມາເຂົ້າຮູຢູ່ນີ້ ສອງສາມເທື່ອທຸກຄົນເອີຍ. ພໍ້ຍາມໃດກໍໄລ່ ມີແຕ່ເຂົ້າຮູ ພໍ້ຍາມໃດກໍໄລ່ເຂົ້າຮູ. ໄປ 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 ພໍແລ້ວ ໄປ ມາ ໄປ ໄປ. ເບິ່ງ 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 ເບິ່ງ. ພຽງເທົ່າໃດ? ພຽງໃດລະຕັນ? ເອົາຕົວນ້ອຍແຍ່ເບິ່ງ ໃຫ້ມັນຈັ່ງໄປ. ແລ່ນກໍແລ່ນຕົວນ້ອຍໆ ຄັນຈະລົງລຸ່ມ. ອີຫຸຍອີໄລ ຈະມີຫົວໃສ່. ເພາະວ່າໂກນນ້ອຍໆ ເຂົາວ່າ ຮອດແລ້ວບໍ່? ໄປຢູ່ ແມງກາກກໍແມງກາກນ້ອຍນະ ເບິ່ງຝົນໄດ້ປະມານນີ້ແຫຼະ. ກົກຫຍັງນີ້? ບໍ່ທໍ່ກົກອັນຄືເກົ່າ. ເຊົ້ານີ້ແຂງອີ່ຫຼີເນາະ. ໄມ້ແຍ່ກໍກາຍເນາະ. ຫັກ ອັນແລກນີ້ມັນກໍຊິບໍ່ຕໍ່ໂປມື. ໂອ້ຍ ມັນແມ່ນບໍ່ລະແຫຼະ ນີ້ເໝືອນກະປອມບໍ່? ຊິມາຕົວສ່ຳໂປມືນີ້ ວ່າແຕ່ມາຂີ້ຕົວະທຸກຄົນເອີຍ ນີ້ເດ້. ໂອ້ຍ ເອົາ ໜ້ອຍກໍເອົາຫັ້ນແຫຼະ ພໍໄດ້ຕື່ມກັນ. ເອົາ ຕໍ່ ສ່ຳນີ້ແຫຼະ ພໍດີເບິ່ງຝົນ ຟ້າຝົນ. ໂອ້ຍ ມັນເປັນຕາມນະ ເອົາ ເອົາ ເບິ່ງຝົນມີຢູ່ບໍ່ປີ? ຝົນບໍ່? ໂອ້ ຝົນນີ້ຮ່ຳໄປປາຍປີໄດ໋ນີ້ 11 12 ນີ້ ມີແຕ່ຝົນເບິດນີ້. ນີ້ແລ້ງໜ້ອຍດຽວເດ້ປີນີ້ ນີ້ ເດືອນ 9 ເດືອນ 8 ເດືອນ 9 ນີ້ຖືວ່າແລ້ງໜ້ອຍດຽວ ຝົນຫຼາຍນີ້. ຂາວໆນີ້ແມ່ນແລ້ງບໍ່? ແມ່ນໆ ນີ້ຂາວໆນີ້ແມ່ນແລ້ງນີ້. ເອົາ ເຮົາກໍຊິປ່ອຍມັນ ເອົາ ປ່ອຍຂຶ້ນຕົ້ນໄມ້ໃຫຍ່ໆ ພຸ້ນ ກົກຄິງຄຳພຸ້ນ. ເອົາ ເອົາ ເຮົາກໍປ່ອຍໄປແຫຼະທຸກຄົນເອີຍ ເພາະວ່າມັນໂຕບໍ່ໃຫຍ່ປານໃດເນາະ ໂຕນ້ອຍໆ ເລີຍກະປອມໜ້ອຍໜຶ່ງ ພຸ້ນ ຂຶ້ນໄປຮອດພຸ້ນ ຢູ່ໃນຫຼືໄມ້ນີ້. ໄປ ໄປຕໍ່ທຸກຄົນບາດນີ້ ແລະ ເລາະໄປເລື້ອຍໆ. ຖ້າມັນໄລ່ຂຶ້ນຕົ້ນໄມ້ນີ້ກະຊິມີໂອກາດໄດ້ຫຼາຍທຸກຄົນເອີຍ ແຕ່ວ່າໄລ່ບາດນີ້ເຂົ້າແຕ່ຖ້ຳ. ນ້ອງໝາພໍ້ອີກແລ້ວທຸກຄົນ ນີ້ ມັນຂຶ້ນຕົ້ນໄມ້ນີ້. ໂອ້ ກຳລັງຊິຍ່າງກັບເນາະ ຕອນໄປນີ້ກະ ໂຕແລກນີ້ກະໄດ້ບໍ່ໄກຈາກຖຽງເດ້ທຸກຄົນ ນີ້ກະໂຕສຸດທ້າຍນີ້ ເຮົາກໍມາພໍ້ນີ້ໃກ້ໆ ກັບຖຽງຫັ້ນແຫຼະເນາະ ຍ່າງລົງໄປນີ້ກໍແມ່ນຖຽງ ນີ້ມັນຂຶ້ນຕົ້ນໄມ້. ເອົາ ມີແຕ່ວ່ານາຍພານເຮົາຊິຂຶ້ນໄປຄ້ອງເນາະ ຫາຕັດໄມ້ຄ້ອງກ່ອນທຸກຄົນ. ໂອ້ ທຸກຄົນ ຢູ່ຕົ້ນພີ້ ນີ້ຕົ້ນໄມ້ໂຕນີ້ ໂອ້ ຢູ່ປາຍງ່າ ງ່າມັນສີອອກມາທາງນີ້. ເອົາ ຕອນນີ້ບ່າວເປົາກໍຂຶ້ນມານຳທຸກຄົນ ໂຕແລ່ນໂຕເກົ່າຫັ້ນແຫຼະເນາະ ເພາະວ່ານາຍພານເພິ່ນຄ້ອງມັນບໍ່ໄດ້ ເພາະວ່າແມງອັນນີ້ກໍຫຼາຍນີ້ ມື່ນຕາກໍບໍ່ໄດ້ນີ້. ໂອ້ ໂພດອີ່ຫຼີທຸກຄົນເອີຍ ຂຶ້ນສູງກໍນຳຂຶ້ນມານຳ ນີ້ມັນແລ່ນມາງ່າໂຕນີ້ແຫຼະ. ນີ້ ຂຶ້ນມາລີ້ຢູ່ນີ້ບໍ່? ຄືເອົາຍາກເອົາຊາແທ້ ນີ້ ເຫັນແຕ່ຫາງມັນທຸກຄົນ. ໂອ້ ຮຽບຮ້ອຍ ໄດ້ແລ້ວທຸກຄົນ ໄດ້ແລ້ວນີ້ ຖືວ່າເປັນແຕ້ມທີສອງຂອງພວກເຮົາເນາະ. ໂຕກະຊິບໍ່ໃຫຍ່ປານໃດ ປະມານສ່ຳດຽວກັນຫັ້ນແຫຼະທຸກຄົນ. ໂອ້ຍ ລົງກ່ອນ ບໍ່ໄຫວ ບໍ່ໄຫວ. ໂອ້ ເພື່ອຊິໄດ້ທຸກຄົນເອີຍ. ໂອ້ ຄວາມສູງ ເອົາຍາກອີ່ຫຼີໂຕນີ້. ກັບຖຽງນາພຸ້ນແຫຼະທຸກຄົນ ບາດນີ້ ໄປ ໄປ. ໂອ້ຍ ນ້ອງໝາເຮົາກໍໄດ້ ນີ້ຜົນງານຂອງມັນເນາະ. ໂອ້ຍ ເພື່ອຊິໄດ້ທຸກຄົນເດີ. ຄ່ຳແລ້ວ ຕອນນີ້ກໍປະມານ 3 ໂມງກວ່າແລ້ວເນາະ. ໄປຕັ້ງແຕ່ພຸ້ນແຫຼະ ແຕ່ເຊົ້າພຸ້ນແຫຼະທຸກຄົນເອີຍ. ໄປແຕ່ເຊົ້າກໍໄດ້ຢູ່ ໂອ້ ໂຕໜຶ່ງ ແລ້ວກໍຂາກັບມາ ມາໄດ້ຢູ່ນີ້ໂຕໜຶ່ງເນາະ. ພໍດີເປັນສອງແຕ້ມບາດນີ້. ທີມງານເຮົາກໍຈັກມາແລ້ວຈັກຈະໄດ້ ເພາະວ່າເຮົາກໍແຍກກັນອອກເປັນສອງທີມເນາະ ສອງທີມ ສາມທີມທຸກຄົນເອີຍ. ເພາະວ່າພານ້ອງໝາອອກຄົວແດ່. ມາຮອດຖຽງກໍທີມງານເຮົາກໍທັນໄດ້ມີໃຜມາທຸກຄົນເອີຍ. ບ່າວເປົາກໍມີແຕ່ວ່າຊິກະກຽມເຄື່ອງຂອງ ແລ້ວກໍເດີນທາງກັບບ້ານຕໍ່ທຸກຄົນ ເພາະວ່າເຂົ້າກິນເຮົານີ້ກໍເບິດແລ້ວເນາະ ຍັງເຫຼືອ ມາເທື່ອສຸດທ້າຍແລ້ວນີ້ ພໍ່ໃຫຍ່ຈ່ອຍລາວມາໄວ້ເນາະ ກໍຊິປະໄວ້ໃຫ້ທີມງານ. ສ່ວນບ່າວເປົາກັບພານທອງກໍຊິໄດ້ເດີນລ່ວງໜ້າໄປກ່ອນເນາະ ເພາະວ່າມັນນີ້ມັນກໍຄ່ຳແລ້ວ. ພໍ່ໃຫຍ່ຈ່ອຍເພິ່ນກໍມາແຕ່ຫຼິ້ນຖຽງພໍ່ໃຫຍ່ຂ້າງໆ. ກິນແລ້ວບໍ່ເຂົ້າ? ເອີ ຍັງບໍ່ທັນໄດ້ກິນ. ຄືບໍ່ກິນ? ເຂົາເອົາໄປເບິດ. ໂອ້ຍ ເຂົາເອົາໄປເບິດທຸກຄົນເອີຍ. ລາວກໍບໍ່ທັນໄດ້ກິນເຂົ້າເນາະ ເພາະວ່າເຂົ້າກໍເຫຼືອບໍ່ຫຼາຍ ມາເທື່ອສຸດທ້າຍແລ້ວເນາະ. ບ່າວເປົາກໍທັນໄດ້ກິນ ຊິກິນພ້ອມກັນກັບລາວນັ້ນແຫຼະ ເພາະວ່າເຂົ້າຖືໄປຂອງເຊົ້ານີ້ກໍບໍ່ທັນໄດ້ກິນເນາະ. ຕອນນີ້ກໍ 3 ໂມງແລ້ວທຸກຄົນ. ຜົນງານຂອງທີມງານເຮົາກໍຂຶ້ນມາກໍສາມຄືນທຸກຄົນເອີຍ ກໍໄດ້ແມງກາກກໍປະມານສີ່ໂຕເນາະ ສີ່ແຕ້ມນະ. ເຮົາກັບພານທອງກໍຊິເອົາເມືອສອງເນາະ ປະໃຫ້ທີມງານ ໂຕໃຫຍ່ເບິດສອງໂຕເນາະ. ບ່າວເປົາກັບພານທອງກໍຊິເອົາໂຕນ້ອຍເມືອນີ້. ໄປຈົນເມື່ອຍ ຈັກຊິເຮັດຈັ່ງໃດແຫຼະທຸກຄົນເອີຍ. ບາດມັນບໍ່ໄດ້ກໍບໍ່ໄດ້ເນາະ ຫາຢູ່ຫາກິນກໍ ບາດຫາຍາກກໍຫາຍາກເນາະ ບາດຫາງ່າຍກໍງ່າຍ ຄືທຸກຄົນເຫັນຫັ້ນແຫຼະ. ບາດງ່າຍກໍຂຶ້ນມາກໍໝານສັດປ່າເນາະ ບາດຫາຍາກກໍເລາະຄືແນວນີ້ແຫຼະ ເລາະຈັ່ງໃດກໍບໍ່ໄດ້ ບາດມັນຊິບໍ່ໄດ້ເນາະ. ເອົາ ຄລິບວິດີໂອນີ້ກໍຊິປິດໄວ້ພຽງສ່ຳນີ້ທຸກຄົນເອີຍ. ກ່ອນອື່ນກໍຂໍມົກຂອບໃຈ FC ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ ທີ່ເບິ່ງຄລິບບ່າວເປົາຕັ້ງແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍໆທຸກຄົນ.